ໃນຖານະທີ່ເຮົາເປັນຊາວພຸດ ກໍຄວນສະແຫວງຫາບຸນພາຍໃນສາສະໜາ ຄືພາຍໃຕ້ຄຳສອນຂອງພະພຸດທະເຈົ້າເທົ່ານັ້ນ. ທຳການສັກກາລະສະໜັບສະໜູນໃນທີ່ສາສະໜາ, ບໍ່ນອກສາສະໜາ, ບໍ່ນອກຄຳສອນ. ເຮົາຈະເຫັນວ່າຊາວພຸດຈຳນວນບໍ່ໜ້ອຍທີ່ມີຄວາມເຊື່ອ ແລະ ກໍມີຫຼັກປະຕິບັດທີ່ນອກຄຳສອນຂອງພະພຸດທະເຈົ້າ ກໍມີຈຳນວນຫຼາຍ. ເຊັ່ນ ການເຊື່ອຖືເລີກຍາມນີ້, ຖ້າຊາວພຸດຫັນມາສົນໃຈສຶກສາໃນຄຳສອນພະພຸດທະເຈົ້ານະ, ກໍຈະໄດ້ເຂົ້າໃຈວ່າເລີກຍາມທີ່ແທ້ຈິງນັ້ນຄືອັນໃດ. ເພາະວ່າໃນຄຳສອນພະພຸດທະເຈົ້ານີ້ ພະອົງໄດ້ຕັດໄວ້ຊັດເຈນຢູ່ໃນສຸປຸບພັນນະສູດ ໄດ້ຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ, ສັດເຫຼົ່າໃດປະພຶດຊອບດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ໃນເວລາເຊົ້າ, ເວລາເຊົ້າກໍເປັນເວລາເຊົ້າທີ່ດີຂອງສັດເຫຼົ່ານັ້ນ. ພິກຂຸທັງຫຼາຍ, ສັດເຫຼົ່າໃດປະພຶດຊອບດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ໃນເວລາທ່ຽງ, ເວລາທ່ຽງກໍເປັນເວລາທ່ຽງທີ່ດີຂອງສັດເຫຼົ່ານັ້ນ. ສັດເຫຼົ່າໃດປະພຶດຊອບດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ໃນເວລາຄ່ຳ, ເວລາຄ່ຳກໍເປັນເວລາຄ່ຳທີ່ດີຂອງສັດເຫຼົ່ານັ້ນ. ແລະ ພະອົງກໍຍັງໄດ້ຕັດອີກວ່າ ສັດທັງຫຼາຍປະພຶດຊອບໃນເວລາໃດ, ເວລານັ້ນຊື່ວ່າເປັນເລີກດີ, ມົງຄຸນດີ, ສະຫວ່າງດີ, ຮຸ່ງດີ, ຂະນະດີ, ຍາມດີ ແລະ ກໍເປັນການບູຊາດີໃນພົມມະຈາລີບຸກຄົນທັງຫຼາຍ. ນີ້ຄືເລີກຍາມທີ່ພະພຸດທະເຈົ້າຕັດສອນເອົາໄວ້. ວ່າດີຊົ່ວນີ້ຢູ່ທີ່ການກະທຳ, ຄືຖ້າເຂົາກະທຳດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈນະ, ເວລາເຊົ້າກໍຈະເປັນເວລາເຊົ້າທີ່ດີຂອງເຂົາ. ຖ້າເຂົາກະທຳດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ໃນເວລາທ່ຽງ, ເວລາທ່ຽງກໍເປັນເວລາທ່ຽງທີ່ດີຂອງເຂົາ. ຖ້າເຂົາກະທຳດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ໃນຕອນຄ່ຳ, ຕອນຄ່ຳກໍເປັນຕອນຄ່ຳທີ່ດີຂອງເຂົາ. ເພາະນັ້ນເຮົາກໍໄດ້ຄຳຕອບຊັດເຈນໄດ້ວ່າ ດີຊົ່ວນີ້ຢູ່ທີ່ການກະທຳ, ບໍ່ໄດ້ຢູ່ທີ່ເລີກຍາມ. ຖ້າເຮົາໄປເຊື່ອມົງຄຸນຕື່ນຂ່າວ ຫຼື ເລີກຍາມທີ່ເປັນຂອງສະມະນະພາມເຫຼົ່າອື່ນ, ຄວາມເຊື່ອໃນກຳນີ້ກໍຈະບໍ່ມີແລ້ວ, ກໍຈະເປັນການໄປເຊື່ອມົງຄຸນຕື່ນຂ່າວ, ເປັນການສະແຫວງບຸນພາຍນອກສາສະໜາ, ທຳການສະໜັບສະໜູນໃນທີ່ນອກສາສະໜາໄປ. ພະພຸດທະເຈົ້າກໍຕັດວ່າເປັນຊາວພຸດຈັນທານເສົ້າໝອງ, ເປັນອຸປະສົກຈັນທານເສົ້າໝອງຊີ້ນະ. ນັ້ນ ຍາດໂຍມມີຄວາມຈຳເປັນຢ່າງຍິ່ງທີ່ຕ້ອງສຶກສາຄຳສອນພະພຸດທະເຈົ້າໃຫ້ເຂົ້າໃຈນະ, ເພາະວ່າການເຂົ້າໃຈຜິດນັ້ນນະ ມັນຈະເຮັດໃຫ້ເຮົານີ້ໄປກະທຳໃນທາງທີ່ຜິດ, ມີຄວາມເຊື່ອຜິດ, ການກະທຳກໍຜິດຊີ້ນະ. ຄວາມເຫັນຜິດນີ້ ພະພຸດທະເຈົ້າຕັດຊັດເຈນວ່າ ຄະຕິສອງຢ່າງຂອງບຸກຄົນທີ່ມີຄວາມເຫັນຜິດນັ້ນຄື ນະລົກ ແລະ ກໍກຳເນີດເດຍລະສານ. ເພາະນັ້ນກໍເປັນເລື່ອງທີ່ເຮົາຄວນຮຽນຮູ້ ສຳລັບການເຊື່ອຖື ແລະ ການປະຕິບັດ ວ່າຈະປະຕິບັດແບບໃດຈຶ່ງຈະຖືກຕ້ອງ. ສິ່ງທີ່ເຮົາໄປປະຕິບັດນອກຄຳສອນ ຫຼື ບໍ່ຕົງຕາມສິ່ງທີ່ພະພຸດທະເຈົ້າສອນ ມັນກໍຈະເຮັດໃຫ້ເຮົານີ້ໄປກະທຳໃນທາງທີ່ຜິດໄດ້. ເຖິງວ່າຈະມີຄວາມພຽນຢູ່ ແຕ່ກໍເປັນຄວາມພຽນທີ່ຜິດ ກໍບໍ່ສາມາດທີ່ຈະບັນລຸເປົ້າໝາຍໄດ້. ກໍຂໍອະນຸໂມທະນາທີ່ຍາດໂຍມໄດ້ຊັກຖາມບັນຫາກ່ຽວກັບເລື່ອງນີ້. ຈະເລີນພອນ.